ສະບາຍດີທຸກຄົນ, ມື້ນີ້ເຮົາຈະພາທຸກຄົນເດີນຕະຫຼາດເລາະຊື້ເຄື່ອງ. ບັນຍາກາດຕອນນີ້ຄົນຍັງຫຼາຍຢູ່ ປະມານມາສວຍພຸ້ນລະ ແຕ່ຄົນຍັງຫຼາຍຢູ່. ມີເຄື່ອງຂາຍຫຼາຍແນວ. ໂອ້ ຕົວນີ້ເປັນຜັກ ຜັກກາດກັບມະເຂືອ ຂາຍຫຼາຍແນວ. ໂອ້ ຄົນຫຼາຍຂະໜາດ. ໂອ້ ໂອ້ ມີຂາຍໝາກເຟືອງ ໝາກເຟືອງ. ໂອ້ ສົ້ມຄັກ ດວງແບບ ໂອ້ ດວງເຍອະຄັກ. ປາດຸກ ໄກ່ ໜັງເນາະ ແກ້ມເຫຼົ້າຄັກຫັ້ນ. ມີໝາກໄມ້ ໝາກຕອກ ໝາກໄມ້. ຂາຍເຄື່ອງສຸກ ເອົາກິນສຸກ. ໂອ້ ອັນນີ້ເຫັດ ເຫັດເຟືອງທຸກຄົນ. ອັນນີ້ແມ່ນຮອດອັນນັ້ນ ຂະໜົມ. ໂອ້ ໂອ້ ຫາເດີ ມຶງເດີ ມາຊື້ເດີລາວ ອັນເດີ ຊື້ເດີ ຊື້ນະ ມາເຮັດວຽກນຳເຂົານີ້ ຫາຈິມາມື້ນີ້ ຮະ ໄປກໍເລີຍ ລົງເພຈ ຖ່າຍຄລິບ ລົງເພຈເດີລາວ. ເຮົາເຮັດວຽກຢູ່ຮ້ານຂາຍກາເຟອະ. ເຮັດວຽກຢູ່ເທື່ອນີ້ຫວາ? ເອີ ມາຮັບຈ້າງມາເທປູນສົດ. ໂອ້ ໝາກກຽງ ອັນນີ້ ໝາກອັນນັ້ນເນາະ. ແມ່ນໄປຢູ່ເທື່ອລະແມ່ນ ຢູ່ວຽງ. ຊື້ໄດ້ວັນ ໝາກເມືອງ. ໂອ້ ມັນເອົາເມຍຢູ່ພຸ້ນ. ເຮົາຫັ້ນບໍ່? ເອີ ປີນີ້ບຸນວານເຮັດບໍ່? ອັນເດີ ບຸນວານເຮັດບໍ່ປີນີ້? ບໍ່ເຮັດຫວາ? ຈັກ ບໍ່ຮູ້ຢູ່ໃສ. ເອີ ເຂົາກໍຊິບໍ່ໃຫ້ລ້ຽງ ຊື້ກິນເອົາ ສົມໃຫ້ລ້ຽງກໍໄດ້. ແມ່ນ ເຮົາຊື້ກິນເອງແລ້ວສະບາຍ. ໄປວຽກສວຍແທ້ 8 ໂມງປາຍແລ້ວ 8 ໂມງເຄິ່ງແລ້ວ. ຖ້າຜູ້ເດີ ເອີ ເຮັດຢູ່ນີ້ຫວາ? ໂອ້ ນີ້ເພິ່ນເຮັດວຽກເພິ່ນ ບັງສົງ. ໂອ້ ມາສານຢູ່ພີ້ເລີຍເນາະ ຄັກຂະໜາດ ສານຢູ່ພີ້ເລີຍ. ສານໂຊເຮືອນ ເຂົາເຫັນເບິ່ງເລີຍເນາະວ່າ ຂອງແທ້ຕ້ອງສານເອງ. ຄັກແທ້ເນາະ ສານເອງເລີຍ. ໂອ້ ມີໄຮ່ ມັນຕົວນ້ອຍຕົວໃຫຍ່ຄົບ. ໜຶ້ງ ເອົາໄປໜຶ້ງຜັກ ໜຶ້ງອັນຄັກຫັ້ນ. ມັນຖີ່ຈັ່ງຊີ້ ມັນເກີອັນ ອອກອາຍດີໄວຢູ່ຫວາ? ອອກແທ້ເດ້ ເປັນຫູ ເປັນຫູ ຄັນແມ່ນຕັດສັ້ນນີ້ອອກ. ບໍ່ ລາງຄົນເຂົາເຮັດເອົາຫ່າງໆ ມັນອອກອາຍໄວນະ ເວລາເຮົາໜຶ້ງມັນຊິຄວັນຂຶ້ນໄວ. ຫຼາຍກໍພັດຫຼອດ ຫຼອດຫວາ? ສ່ວນຫຼາຍແມ່ເຮົາຢູ່ເຮືອນນີ້ ເຂົາພັດບໍ່ໄດ້ເອົາມາໜຶ້ງເຂົ້າ ກໍເຮົາຊື້ໄປຫັ້ນນະ ເອົາໄປໜຶ້ງເປັນເຮັດຜັກ ໜຶ້ງຜັກ ໜຶ້ງນັ້ນຊີ້ ໜຶ້ງອັນຢູ່ອັນກິນຫັ້ນນະ. ລາງຄົນເພິ່ນຊື້ໄປໜຶ້ງເຂົ້າ ມັນອອກງ່າຍໄວ. ອັນແມ່ຮູ້ ແມ່ເຮົາເພິ່ນວ່າໜຶ້ງເຊີນີ້ ສະວ່າມັນເປັນເຂົ້າຊືດ ເຂົ້າອັນແມ່ວ່ານັ້ນນະ ບໍ່ແຊບເທົ່າໜຶ້ງໄຮ່ ບໍ່ແຊບ ມັນນ້ຳມັນອອກໝົດຫັ້ນນະ. ໜຶ້ງອັນນັ້ນສຸກໄວ ໜຶ້ງເຂົ້າໝໍ້ແດງສຸກໄວ ແຕ່ວ່າມັນບໍ່ແຊບ. ໜຶ້ງແລ້ວກິນໂລດ ແລ້ວແຊບປະ. ເຮົາຍັງຖາມຊັ້ນເດ້ແມ່ ເອະ ເຈົ້າຄືບໍ່ໜຶ້ງເຊີອັນນີ້ນີ້ ເຫັນເຂົາໜຶ້ງອອກງ່າຍໄວຊີ້ ຕັ້ງແຕ່ລະດັງຖ່ານ ດັງຖ່ານແລ້ວ ແລ້ວເຊີອັນ ເຊີໝໍ້ໜຶ້ງອັນມີນ້ຳ ມັນກໍໄດ້ລະໜຶ້ງເຊີໃຫ້ແຊບ. ຊາວພັດວ່າ ໂອ້ຍ ໜຶ້ງເຊີອັນນີ້ມັນບໍ່ແຊບ ຊະວ່າ ແຊບ ມັນຢາກຊືດ ຊະວ່າ. ແລ້ວມາຂາຍຄູ່ມື້ເວີຍ. ຄັກເນາະ. ໂອ້ ອັນນີ້ຫຸມໄຮ່ເດ້ ມັນເຍີະແທ້ນີ້. ໂອ້ ຄັກເນາະ ວາງເຊີໝໍ້ແດງຕົວໜຶ່ງເນາະ. ເຮົາເມືອກ່ອນ. ໂອ້ ບັນຍາກາດທຸກຄົນ ຕອນນີ້ຄົນບັກຫຼາຍ ກຳລັງມາຊື້ເຄື່ອງ. ຕອນນີ້ກໍອ້າວສວຍແລ້ວ ປະມານ 8 ໂມງເຄິ່ງ ຈະເຂົ້າ 9 ໂມງແລ້ວ ແຕ່ບັນຍາກາດຍັງຄຶກຄື້ນຢູ່ ຄົນຍັງຫຼາຍຢູ່ທຸກຄົນ ມາຊື້ເຄື່ອງ. ນີ້ນະ ມີໝາກໄມ້ໝາກຕອກຄົບ ມີ ໂອ້ ເນຍລະເຈ້. ໂອ້ ໂອ້ ມີຜັກເປັນຕາແຊບ ເອົາເປັນຊຸບນີ້ ຄັກສຸດນີ້ ຊຸບ. ລາງຄົນກໍກິນເຂົ້າ ເປັນຕາແຊບແທ້. ປ້າ ກິນເຂົ້າເປັນຕາແຊບຊັ້ນນະ ຊຸບຜັກ. ໂອ້ ຊຸບຜັກອັນເດີນະ ຊຸບຜັກລູກຍຸຍ ໂອ້ຍ ເປັນຕາແຊບຂະໜາດເນາະ. ກິນເຂົ້າກັບບັນຍາກາດຍາມເຊົ້າ ຄົນຫຼາຍຂະໜາດ ຍ່າງແຕ່ທາງ. ແນ່ ນີ້ເພິ່ນຂາຍສົ້ມຜັກທຸກຄົນ ເປັນຕາແຊບຂະໜາດ ສົ້ມຜັກ. ບັນຍາກາດຍາມເຊົ້າ ອໍ ຄົນຫຼາຍຂະໜາດ. ຂາຍປາແດກທຸກຄົນ ເອົາເຮັດໃສ່ແກງໃສ່ນະ ໂອ້ ຕຳ ສົ້ມຕຳ ແຊບຂະໜາດນີ້. ປາແດກແບບເພິ່ນເຮັດເອງອັນນີ້. ໂອ້ ອັນນີ້ໝາກອຶທຸກຄົນ ໄປເຮັດນ້ຳບອກນ້ຳຫວານ ເຮັດໄປໜຶ້ງ ໂອ້ ແຊບຫັ້ນ ແຊບ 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 ແຊບ. ອໍ ຂາຍ ໂອ້ ພຸ້ນ ອັນລະວ່າຍ່າງພາຍເດ້. ອັນນີ້ ອັນນີ້ແມ່ນຄົນຂີ້ອາຍ ບໍ່ຢາກເຂົ້າກອງເພິ່ນວ່າ. ເອົາ ຊື້ນ້ຳມາເດີນ ນ້ຳກາເຟ. ອໍ ກິນກາເຟຕອນເຊົ້າແທ້ ເມື່ອຄືນມັນຫິວນອນຫວາ ຮະ ມັນຍັງຫິວນອນ ນອນ ຫິວນອນແຮງຊະວ່າ ກິນກາເຟ. ອໍ ກໍເປັນຕາແຊບເຊົ້າໆ ຢູ່ໂກເນາະ ກາເຟເຢັນຕອນເຊົ້າ. ຜູ້ສາວເພິ່ນມາຊື້ກາເຟເຢັນຕອນເຊົ້າ ສະອາຍ. ອັນແມ່ຄ້າຂາຍອັນນັ້ນນີ້ ຂາຍເຂົ້າ ຂາຍໄສ້ອົກໄສ້ອົ່ວຄົບທຸກຢ່າງ ເພິ່ນອາຍ. ໂອ້ ຜັກທຽມທຸກຄົນ ເອົາໄປຕຳແຈ່ວ. ໂອ້ ຕຳແຈ່ວ ມັກແຮງກວ່າຜັກທຽມແດງ ຕຳແຈ່ວແຊບຫັ້ນ ເປັນຕາແຊບ ເອົາໄປຕຳແຈ່ວຄັກຫັ້ນ. ແມ່ເຖົ້າເພິ່ນຂາຍເຂົ້າປຸ້ນຕອນເຊົ້າ ເປັນຕາແຊບຂະໜາດ. ໂອ້ ເຂົ້າປຸ້ນນີ້ແຊບຫັ້ນ ຖົງໜຶ່ງເດ້ນີ້. ອ້ ມຶງກ່ອນ ເລາະໜຶ່ງກ່ອນເດີ. ອໍ ທຸກຄົນເຫັນບໍ່ ມັນຜັກອັນເດີ ກາດອັນເດີ ມັນເຍີແທ້ ມັກເຍີ ໂຕກາດຕົວນີ້. ໂອ້ ໜໍ່ຂຸມທຸກຄົນ ແກງ ອໍ ຄັກ ອາຫານແກງນີ້. ໂອ້ ຍ່າງຕະກີ້ຍັງບໍ່ສຸດກວ່ານີ້ ເພາະວ່າມັນຍາວແຮງ ຕະຫຼາດ ມີຜັກ ເດ້ ເດ້ ສ່ຽວ ນ້ອງເຂັມ ເມື່ອກີ້ເຮົາເຫັນເຈົ້າໄປພຸ້ນກໍເດ້ ເຈົ້າໄປວຽກຢູ່ຫັ້ນຫວາ? ພໍ່ສ່ຽວຊິໄປວຽກຫັ້ນບໍ່? ໄປ ຍາມທັນ ເອົາ ຂາຍຫຼາຍບ່ອນເນາະ ໜຶ່ງຂາຍຢູ່ນີ້ ຂາຍຢູ່ນີ້ ເອ ບ່ອນແທ້ ເງິນບໍ່ມີບ່ອນມ້ຽນລະບໍ່? ບຸນບ້ານເຮັດບໍ່ປີນີ້? ແນ່ ເຮັດບໍ່ບຸນບ້ານປີນີ້? ເຮັດແລ້ວເຮົາຊິໄປຕູດນຳເດີ. ເຮັດຊິບໍ່ລ້ຽງບໍ່? ບໍ່ ບໍ່ລ້ຽງກໍຊິໄປຕູດນະ. ເປັນເດີ ໄປເດີ ເປັນເດີ ຕູດນຳ ໄປລະແມ່ ເປັນ ໂອ້ ຜັກມີແຕ່ແນວເປັນຕາ ມີແຕ່ແນວງາມໆ ຜັກອັນໃດກໍນະ ຜັກບົວນີ້ທຸກຄົນເອົາຕຳແຈ່ວ ໂອ້ ຄັກຫັ້ນ ຄິດຮອດຕອນສະໄໝແຕ່ກີ້ ຕຳແຈ່ວ. ປານຈະເອົາເມຍຊະ ກຳລັງຊອກຢູ່. ໂອ້ຍ ຈະໄດ້ກະເທົາ. ໂອ້ ຕົວກຸ້ງໄອ້ເບິດ ຮະ ເທົາເຂົາບໍ່ເອົາກັບເຂົາ. ເອົາ ຕົວກຸ້ງນ້ຳຊອງຫວານີ້ແນ່ ກຸ້ງເຮົາຫວາ ອໍ ເປັນຕາ ກຸ້ງນ້ຳຊວງ ກຸ້ງນ້ຳຊວງ ຊວງ. ຄົນ ບັນຍາກາດ ໂອ້ ຄືນຫຼາຍຂະໜາດ. ແມ່ຄ້າເພິ່ນກຳລັງນັບເງິນ ຂາຍເຄື່ອງໄດ້ເງິນຫຼາຍມື້ນີ້. ອໍ ໂອ້ ຕົວຫອຍຈຸກ ໂອ້ ຄັກຫັ້ນນີ້ ເຮັດໄປຈືນໄປທອດທຸກຄົນ ແຊບຄັກຂະໜາດນີ້ ຍັງດິນຢູ່. ອັນນີ້ຜັກກູດທຸກຄົນ ເອົາໄປເຮັດຂົ້ວ ໂອ້ຍ ຂົ້ວແຊບຂະໜາດ. ບັນຍາກາດໃນຕອນເຊົ້າກໍຈະເປັນແບບນີ້ທຸກຄົນ. ໂອ້ ອັນນີ້ຂະໜົມ ຕາແຊບຂະໜາດເນາະ. ຍ່າງຕະກີ້ຍັງບໍ່ທັນສຸດປານນີ້ ປ້າ ກວ້າງດີຂະໜາດ. ແມ່ ອັນນີ້ອາຫານສຸກ ຊື້ໄດ້ສົນ ລະອີ ລະອີ ເລີ່ມຕົກລະ ເສັ້ນດີໆເດ້ ເບິ່ງພຸ້ນນະ. ໂອ້ ອັນນີ້ໝາກຊູທຸກຄົນ. ໂອ້ ໄປແກງຄັກຫັ້ນ ແກງໃສ່ຊີ້ນໝູ. ນີ້ ອ້າວ ເລາະຕະກີ້ຍັງບໍ່ສຸດປານນີ້ ຍາວຂະໜາດ. ອ້າວ ຫົວສີໄຄທຸກຄົນ ຫົວສີໄຄຄືວ່າຫຼາຍແທ້ ມີແຕ່ງາມໆ ຄັບ ຫົວສີໄຄ. ອໍ ປ້າ ຕົວຫອຍເລັກຈານທຸກຄົນ ປ້າ ຕົວເຍີະຂະໜາດ. ນີ້ ອໍ ທີ່ສຸດລະ ຍາວຂະໜາດ ຍ່າງຕະກີ້ກໍຍັງບໍ່ສຸດປານນີ້. ໂອ້ ຜັກສຸກທຸກຄົນ. ມັນປີ້ງອັນເດີອັນນັ້ນ ບໍ່ປີ້ງອັນເດີ ເອົາ ປີ້ງອັນນີ້ຊິ ເປັນຈິ້ນອັນນີ້ ບໍ່ເປັນ ແຕ່ວ່າປີ້ງໃຫ້ມັນຫອມ ດຽວເລີກແລ້ວອັນນີ້ ໂອ້ ຫາກໍເຫັນ. ອໍ ສຸດແລ້ວທຸກຄົນ ເຮົາກໍກັບທາງເກົ່າ. ຊື້ເດີ ຕັດຊິພັກ. ໂອ້ ໜໍ່ຂຸມ. ໂອ້ ບັນຍາກາດທຸກຄົນ ມາເອົາສວຍໜຶ່ງ ຖ້າວ່າມາຕອນເຊົ້າໆໜຶ່ງຄົນຈະຫຼາຍກວ່ານີ້ ເພາະວ່າຕອນນີ້ເຂົາເຈົ້າກໍເລີ່ມທະຍອຍກັບເຮືອນແລ້ວ. ບັນຍາກາດກໍເອົາຢາກບໍ່ຄຶກຄື້ນຕອນເຊົ້າໜ້ອຍໜຶ່ງ ປະມານ ຖ້າມາຕອນ 7 ໂມງນີ້ຄົນຈະຫຼາຍກວ່ານີ້. ຕອນນີ້ປະມານ 8 ໂມງເຄິ່ງແລ້ວທຸກຄົນ ແຕ່ກໍບັນຍາກາດກໍຍັງມີຄົນຫຼາຍຄືເກົ່າຢູ່ນະ. ໂອ້ ຂີ່ລົດຖີບຕີນດຽວເລາະຕະຫຼາດ. ແມ່ຄ້າຫາວນອນ ຫາວນອນລະແມ່ຄ້າ. ໂອ້ ບັນຍາກາດ ໂອ້ ຜັກນີ້ ແກງຊູຊີນີ້ຄັກຫັ້ນນີ້. ໂອ້ ງາມຂະໜາດ. ອັນນີ້ເພິ່ນຂາຍເຄື່ອງກິນສົດ ມີຫຼາຍແນວ. ອັນນີ້ຂາຍໄກ່ ປີ້ງປາ. ໂອ້ ປາປີ້ງເປັນຕາແຊບຂະໜາດ. ເອົາ ທຸກຄົນ ເອົາ ກໍຂໍຈົບຄລິບພຽງເທົ່ານີ້ນະທຸກຄົນ. ຖ້າຜູ້ໃດເຂົ້າມາກໍຝາກກົດໄລ ກົດ Subscribe ເລັ່ງຫົວແຍ່ນຳຊ່ອງ. ຂອບໃຈເດີ.